ຟ້າດູ ນີ້ທຸກຄົນ ພະແນງນະທຸກຄົນ ພະແນງໝູນະ. ຄຸນນັ່ງດີໆ. ດຽວໂຕນີ້ກໍຈະເປັນແກງຂຽວຫວານໄກ່. ດຽວຊິຕັກລາດເຂົ້າເລີຍ ກິນ. ອາຫານໝົດ ຄິດມາເບິ່ງເລີຍທຸກຄົນ ອາຫານໝົດເຍອະມາກ ແລ້ວກໍເປັນແບບນີ້ມາເກືອບ 2 ເດືອນແລ້ວ. ແມ່ນ. ເພາະວ່າຫຍັງ? ສະບາຍດີ ສະຫວັດດີທຸກຄົນ. ສະບາຍດີຈ້າທຸກຄົນ. ເປັນແນວໃດກັນແດ່ທຸກຄົນ? ບໍ່ຮູ້ວ່າລືມພວກເຮົາໄປແລ້ວຫຼືບໍ່? ບ່າວພິມກັບສາວໂຊນະທຸກຄົນ. ເຊັ່ນເກົ່າເຊັ່ນເຄີຍ. ຈ໊ະເອ ແມ່ນ ນ້ອງແທນຄຸນກໍມາ. ສະບາຍດີເດ້. ສະບາຍດີ. ສະຫວັດດີ. ມາ ຫຼັງຈາກທີ່ຢຸດທຳຄລິບໄປ 2 ເດືອນ ເດືອນປາຍ 2 ເດືອນ. ແມ່ນ. 2 ເດືອນກວ່າໆ ແຕ່ວ່າບ່າວພິມກໍນານໆທີກໍມານະ ເພາະວ່າສາວໂຊບໍ່ວ່າງ ກໍເລີຍບ່າວພິມຖ່າຍແທນຄົນດຽວ. ສາວໂຊ ມື້ນີ້ມີຫຍັງມາກິນ ມາແນະນຳກັບຄລິບອາຫານ? ມື້ນີ້ວ່າບ່າວພິມໄດ້ໄປຊອກເມນູຢູ່ເຊເວັ່ນມາໃຫ້ນະທຸກຄົນ. ມາສະເໜີເລີຍເນາະ. ແມ່ນໆໆ ແຕ່ວ່າມື້ນີ້ ເຂີນກ້ອງນະທຸກຄົນ ບໍ່ໄດ້ຖ່າຍດົນ. ຂໍຈັດສອງເມນູ ກໍຄືເປັນເມນູທີ່ວ່າເຮົາຄິດເຖິງທີ່ສຸດ ບໍ່ໄດ້ມາຄົວທຸກຄົນ. ມື້ນີ້ມາກິນຈາກອາຫານເຊເວັ່ນ ເຮົາຢາກລອງລົດຊາດ. ລອງເອົາຝາດູ. ນີ້ທຸກຄົນ ພະແນງນະທຸກຄົນ ພະແນງໝູນະ. ຄຸນນັ່ງດີໆ. ດຽວໂຕນີ້ກໍຈະເປັນແກງຂຽວຫວານໄກ່ ທີ່ເຮົາຄິດເຖິງກັນມາຕັ້ງນານ. ມື້ນີ້ຢາກຈະມາຣີວິວເບິ່ງວ່າ ກໍໜ້າຈະແມ່ນອັນອໍຣິຈິນອນເນາະ. ແມ່ນອໍຣິຈິນອນ ແຕ່ວ່າເຮົາບໍ່ຮູ້ວ່າແບຣນນີ້ນີ້ເປັນຂອງ ລົດຊາດຈະເປັນແບບໃດນະທຸກຄົນ. ຈະຈຳລອງກິນເບິ່ງວ່າເຄື່ອງພິກແກງກັບອັນນ່າຫຍັງເກາະ ກັບອັນນ່າລົດຊາດຊິເປັນແບບໃດ. ແມ່ນນະທຸກຄົນ ຈັບມາເລີຍ. ດຽວວ່າສາວໂຊຊີມແກງພະແນງກ່ອນ. ຕັກລາດເຂົ້າເລີຍ ເພາະວ່າເຂົ້າຫາກັນແລ້ວນະທຸກຄົນ. ຈະມີໃບມະກູດນະທຸກຄົນ ຫອມຂຶ້ນມາເລີຍ ກັບພິກຊີ້ຟ້ານະ. ມາ ດຽວຊິຕັກລາດເຂົ້າເລີຍ. ກິນເຄື່ອງແກງແລ້ວໃສ່ນີ້ເດ້ ເຄື່ອງແກງທີ່ແບບເຮົາໄດ້ກິນທີໄລ ທ້ອງໄສ້ປັ່ນປ່ວນ. ຖືວ່າເນື້ອໄກ່ ເນື້ອໄກ່ເນາະ ໝູກໍຖືວ່າເນັ້ນໆເລີຍທຸກຄົນ ຊີ້ນໃຫຍ່ໆ. ມາ ຈະລອງຊີມດູ. ນີ້ ຢ່າລືມທຸກຄົນ ຜູ້ໃດຍັງລໍຖ້າຄລິບພວກເຮົາ ດຽວຈະມາປົກກະຕິແນ່ນອນລະ ລອບນີ້ມາຈິງຈັງທຸກຄົນ ລໍຖ້າຕິດຕາມ. ຂໍຊີມກ່ອນ. ເປະເລີຍທຸກຄົນ ເຊື່ອບໍ່ວ່າ ອະທິບາຍ ລົດຊາດ ວ່າສິ່ງທີ່ເຮົາເຄີຍທຳ ເພາະເມນູພະແນງນີ້ເຮົາເຄີຍທຳມາແລ້ວທຸກຄົນ ກັບແກງຂຽວຫວານ ເຮົາຢາກຈະມາກິນປຽບທຽບກັນເບິ່ງວ່າ ທີ່ເຮົາເຄີຍກິນຜ່ານມາກັບອໍຣິຈິນອລຈາກເມືອງໄທ ເປັນອາຫານສຳເລັດຮູບແບບນີ້ນະ ຈະຄືກັນບໍ່? ຄືເລີຍ ໃກ້ຄຽງເລີຍທຸກຄົນ. ຖ້າບໍ່ຄືກໍປະມານ 95 ເປີເຊັນໄປ. ແມ່ນ ສຳລັບສາວໂຊຄົວ ບໍ່ຄື 95 ເປີເຊັນ ບໍ່ ໃກ້ຄຽງ ໃກ້ຄຽງ 95 ເປີເຊັນ. ແມ່ນ. ເຫຼືອ 5 ເປີເຊັນກໍອາດຈະມີຫຍັງແບບແຕກຕ່າງໜ້ອຍໜຶ່ງ. ມັນຈະມີຄວາມຫອມມັນ ແລ້ວກໍມີຄວາມຫວານອ່ອນໆ ກິນພິກແກງນີ້ແບບ ໂອ້ໂຫ ຕັດເລີຍນະທຸກຄົນ. ແຊບເນາະ. ດຽວຈະມາເລົ່າເລື່ອງເຊເວັ່ນໃຫ້ຟັງທຸກຄົນ. ເພາະວ່າເປັນຫຍັງເຖິງຢາກເລົ່າ ເພາະວ່າເຊເວັ່ນຢູ່ເມືອງໄທອາດຈະເປັນເລື່ອງທຳມະດາ ແຕ່ສຳລັບຄົນລາວ ຫຼືຢູ່ບ້ານຂອງພວກເຮົາສອງຄົນ ເປັນເລື່ອງເທວະດາເລີຍ. ຖືວ່າກໍຍັງໃໝ່ຢູ່ນະທຸກຄົນ. ແມ່ນ ຍັງໃໝ່ເລີຍ. ເຊິ່ງວ່າລ່າສຸດກໍເປີດໄປແລ້ວທຸກຄົນ ໃກ້ຈະເປີດໄດ້ໄວນີ້ຕື່ມໜຶ່ງສາຂານະທຸກຄົນ ລວມ ກາຍເປັນສາມສາຂາ. ແມ່ນ ລວມເປັນຖືວ່າສາມສາຂາແລ້ວ ສະເພາະຢູ່ຫຼວງພະບາງນະທຸກຄົນ. ສາຂາແລກທີ່ວ່າເປັນເຊເວັ່ນມາ ສາຂາແລກຢູ່ຫຼວງພະບາງກໍພວກເຮົາຖ່າຍຄລິບໃຫ້ເບິ່ງແລ້ວທຸກຄົນ ຖ່າຍຄລິບໃຫ້ເບິ່ງແລ້ວ. ຖືວ່າຕອນນີ້ ຕອນທີ່ບ່າວພິມໄປຊື້ອັນແກງພະແນງກັບອັນນີ້ນະທຸກຄົນ ຂຽວຫວານໄກ່ ອາຫານໝົດ ຄິດມາເບິ່ງເລີຍທຸກຄົນ ອາຫານໝົດເຍອະມາກ ແລ້ວກໍເປັນແບບນີ້ມາເກືອບ 2 ເດືອນແລ້ວ. ແມ່ນ. ເພາະວ່າຫຍັງທຸກຄົນ ມັນເປັນອາຫານທີ່ວ່າແຊບຫຼາຍ ອາຫານໄທທີ່ວ່ານຳເຂົ້າມາຂາຍຢູ່ທີ່ເຊເວັ່ນ ແລ້ວກໍມາຂາຍຢູ່ຕາມຫ້າງຮ້ານຕ່າງໆ ທີ່ວ່າເປັນອາຫານໄທນະ ແຕ່ວ່າຂອງເຊເວັ່ນນີ້ບອກເລີຍວ່າກ້ຽງ ຂອງຄາວຂອງຫວານ ແຕ່ລະຄົນນິຍົມນະທຸກຄົນ. ແມ່ນ ເຊເວັ່ນດຽວນີ້ນິຍົມຫຼາຍ ທັງຂອງຄາວຂອງຫວານແບບສຸດໆເລີຍ ຫາຍໄປໝົດເລີຍ ເພາະວ່າຈົນແບບບໍ່ມີໃຫ້ກິນນະ ຄືບໍ່ມີໃຜເຫັນແຫຼະ. ແມ່ນ ເລື່ອງ ໝົດຂອງແທ້. ຕໍ່ໄປໂຊໆຂໍແກງຂຽວຫວານກ່ອນນະທຸກຄົນ. ກໍມີຄົບນະທຸກຄົນ ມີມະເຂືອເປາະ ເປັນອັນໃຫຍ່ໆເລີຍນະທຸກຄົນ. ເອົາກ້ອງເບິ່ງ ທຸກຄົນເບິ່ງ ນີ້ນະທຸກຄົນ. ໂອ້ໂຫ ໃຫຍ່ມາກ ຄືຈະແບບນຸ່ມໆເນາະ. ແມ່ນ. ຄົນນີ້ມັນບັກນາວ. ແມ່ນ ນີ້ ມີຜັກຫຍັງກ່ອນ? ອໍ ໂຫລະພາ. ອໍ ເພາະວ່າໂຫລະພາຢູ່ເມືອງໄທຈະເປັນແບບໃບໃຫຍ່ໆ. ແມ່ນໆ. ທັງ ບັກນາວນະ ເຂືອເປາະ. ດຽວຈະຂໍຊິມອັນນີ້ກ່ອນ ຂຽວຫວານທຸກຄົນ. ມາ ມາເດີທຸກຄົນ. ຖືວ່າຂຽວຫວານນີ້ມັນຈະຄ່ອນຂ້າງທີ່ຈະເປັນນ້ຳ ຫຍັງເກາະ ເອີ້ນບໍ່ຂຸ້ນຫຼາຍຫັ້ນນະທຸກຄົນ. ມັນຈະເປັນແບບນ້ຳອອກແບບໃສໆຫັ້ນນະທຸກຄົນ ໂຕນີ້. ແຕ່ວ່າລົດຊາດກໍຈະມີຄວາມຫວານມັນ. ແມ່ນ. ເນື້ອໄກ່ນຸ່ມໆ ເນື້ອໝູ ໄກ່ອະ ໄກ່ເນາະ ໄກ່. ແຕ່ລົດຊາດໂດຍລວມໂອເຄນະພີ່ນ້ອງ. ແມ່ນ ແຊບທຸກຄົນ ຊາດແບບກາງໆຫັ້ນນະ. ມັນເປັນຫຍັງທີ່ແບບເຂົ້າກັນແຮງທຸກຄົນ. ແມ່ນ ໂຊໆລືມເດ້ທຸກຄົນ ຮູ້ບໍ່ ລືມຊື້ເຂົ້າປຸ້ນ ແລະ ຂະໜົມຈີນມາໃສ່ ໜ້າຈະເຂົ້າກັນກວ່ານະທຸກຄົນ. ຂໍອີກຕື່ມ ຂໍອີກຕື່ມກ່ອນທຸກຄົນ ເພາະວ່າກຳລັງແບບໄດ້ທີ່ ກຳລັງໄດ້ທີ່. ນີ້ກໍຖືວ່າອີ່ມເຂົ້າເຢັນເລີຍທຸກຄົນ. ສາວໂຊຄິດວ່າຊິມີເວລາກັບມາເຮັດອາຫານຊ່ວງໃດ? ມີນະທຸກຄົນ ມີ. ໄວໆນີ້ແຫຼະປ້າພິມ. ກ່ອນຊິຕອບ ດຽວລໍຖ້າເບິ່ງອາທິດໜ້າເນາະ. ແມ່ນ. ສັບປະດາໜ້າ. ດຽວໂຊຕິດໃຈພະແນງນະທຸກຄົນ. ແມ່ນ ພະແນງອັນ ເຂັ້ມຂຸ້ນດີ. ແມ່ນ ສູດນີ້ຖືວ່າເຂັ້ມຂຸ້ນ. ຂໍອະນຸຍາດໃຊ້ບ່ວງນີ້ເລີຍທຸກຄົນ ເພາະວ່າຕັກປົນກັນລະ ເພາະວ່າກິນກັນສອງຄົນເດ້. ເພາະວ່າໝົດແລ້ວທຸກຄົນ ບໍ່ເຫຼືອຫຍັງລະ. ປົນກັນເລີຍ. ບໍ່ຮູ້ວ່າທຸກຄົນກິນແບບນີ້ຫຼືບໍ່. ເຄື່ອງພິກແກງຂອງເຮົາກໍໝົດທຸກຄົນ ຖ້າວ່າຈະໄດ້ເຮັດກໍຕ້ອງໄດ້ຕຳເຄື່ອງພິກແກງກ່ອນ. ຕ້ອງໄດ້ໄປເບິ່ງສູດມາແລ້ວທຸກຄົນ. ເຮົາໂຊກໍໜ້າຈະລືມໄປຫຼາຍເຕີບນະທຸກຄົນ. ເຂັ້ມຂຸ້ນແຊບ. ເພາະວ່າຕັ້ງແຕ່ຢຸດທຳຄລິບອາຫານໄທ ເຮົາກໍບໍ່ໄດ້ຄົວເລີຍທຸກຄົນ. ແມ່ນ. ຕໍ່ໄປນີ້ກໍຢາກໃຫ້ທຸກຄົນຊ່ວຍສະໜັບສະໜູນພວກເຮົາ ເພື່ອຈະມີທຶນເລັກໆນ້ອຍໆ ໄປທຳຄລິບ ໄປອອກຕະຫຼາດ ຊື້ວັດຖຸດິບ ເຄື່ອງປຸງ ອາຫານໄທ ມາທຳໃຫ້ທຸກຄົນໄດ້ເບິ່ງປົກກະຕິ. ເພາະວ່າຫຍັງ ຕອນນີ້ຊ່ອງອາຫານຂອງເຮົາມັນຜ່ານກົດສ້າງລາຍໄດ້ຮຽບຮ້ອຍແລ້ວທຸກຄົນ. ຢາກກັບມາທຳຄລິບ ເພາະຜ່ານມາມັນກະ ຖາມວ່າຜ່ານບໍ່ ມັນກະຜ່ານ ແຕ່ວ່າຜ່ານໃນຮູບແບບໜຶ່ງ ກໍຄືບ່າວພິມໄດ້ຜູກລາຍໄດ້ນີ້ເຂົ້າກັບຊ່ອງຫຼັກຂອງບ່າວພິມ ແລ້ວມັນໄດ້ນຳກັນ. ຕອນນີ້ມາແຍກອອກມາແລ້ວທຸກຄົນ ເປັນຊ່ອງ ເປັນຊ່ອງ ເປັນຊ່ອງຄົວອາຫານແບບເຕັມຕົວເລີຍນະທຸກຄົນ. ຢ່າລືມສະໜັບສະໜູນພວກເຮົາ ດຽວຈະໄດ້ເຫັນຄລິບຕະຫຼອດທຸກຄົນ ຕໍ່ໄປນີ້ ໂດຍການບໍ່ຂ້າມໂຄສະນາທຸກຄົນ. ແມ່ນ. ສະໜັບສະໜູນກໍຄືເບິ່ງ ກົດໄລ ແລ້ວກໍກົດແຊ ຫຼືວ່າຄອມເມັນເປັນກຳລັງໃຈເລັກໆນ້ອຍໆກໍໄດ້ທຸກຄົນ. ຫຼືວ່າຈະໃຫ້ເຮົາກັບມາເຮັດເມນູໃດກໍສາມາດຄອມເມັນບອກໄດ້ນະທຸກຄົນ. ເພາະວ່າສາວໂຊກໍຕ້ອງໄດ້ໄປສຶກສາເບິ່ງຄືນກ່ອນນະທຸກຄົນ. ແມ່ນ. ວ່າຫຍັງເມນູໃດແດ່ທີ່ເຮົາບໍ່ທັນໄດ້ເຮັດ ຫຼືວ່າເປັນເມນູໃດທີ່ເຮົາຢາກກິນທີ່ສຸດນະທຸກຄົນໃນຕອນນີ້. ເຊິ່ງຕອນນີ້ຢາກກິນທີ່ສຸດຄືພະແນງກັບແກງຂຽວຫວານ ຖືວ່າໝົດເລີຍທຸກຄົນ. ໝົດ. ໂຕນີ້ມັນຈະມີນ້ຳຫຼາຍທຸກຄົນ. ຕິດໃຈນຳໂຕນີ້. ແມ່ນ ແຕ່ພະແນງນີ້ແຊບນະທຸກຄົນ. ອັນນີ້ເຮົາຣີວິວໃນສິ່ງທີ່ແບບເຮົາກິນຕອນນີ້ທຸກຄົນ ແລ້ວກໍເຄີຍຄົວມາ. ແມ່ນ. ວ້າວ ມັນອີ່ມນະ ສາວໂຊ. ອັນນີ້ລາຄາປະມານ 53,000 ກີບ. ໂອ້ ເກືອບ 100 ບາດ. ແມ່ນ. ກ່ອງໜຶ່ງເກືອບ 100 ບາດທຸກຄົນນະ ລາຄາເທົ່າກັນເລີຍ ແຕ່ວ່າລົດຊາດນີ້ບໍ່ຕ່າງກັນ. ແມ່ນ ແຊບ ແມ່ນ ແຊບໝົດທຸກຄົນ ແຊບໝົດທຸກຢ່າງ. ທີ່ຈິງຄັນມີເຂົ້າ ມີຂະໜົມຈີນມາແບ່ງກັນກໍກິນໄດ້ເນາະ ບໍ່ ແມ່ນ ເນາະ ປະມານສອງເຖິງສາມຄົນກໍອີ່ມ. ຖ້າໃສ່ຂະໜົມຈີນກໍອາດຈະເປັນແບບອີກຕື່ມຟີລໜຶ່ງ ຄືຫຼາຍຄົນເຄີຍແນະນຳສາວໂຊຜ່ານມາແຫຼະ ເຮົາລອງກິນແລ້ວ ໂອ້ໂຫ ແຊບ. ແກງຂຽວຫວານນີ້ກໍໃສ່ໄດ້ເນາະ. ແມ່ນ ໃສ່ໄດ້ທັງສອງເລີຍ. ສາວໂຊກໍລືມຊື້ອັນຂະໜົມປຸ້ນມາໃສ່ເນາະທຸກຄົນ. ລໍຖ້າຕິດຕາມທຸກຄົນ ຕໍ່ໄປນີ້ກໍພວກເຮົາຈະກັບມາລົງຄລິບຄືເກົ່າ. 1000% ລ້ານເປີເຊັນແນ່ນອນນະ ເພາະວ່າ ອາດຈະມາຄົວຕອນເດິກຄືເກົ່ານະທຸກຄົນ. ຄົວຕອນເດິກ ແລະ ຕອນຄ່ຳ ແລະ ຕອນກາງວັນໄດ້ ແລ້ວກະ ແມ່ນ ໄປຊິມອາຫານໄທໃນຕາມຮ້ານອາຫານໄທທີ່ມາເປີດ ບໍ່ວ່າຈະເປັນຂອງຄາວ ຂອງຫວານ ເຄື່ອງດື່ມ ທຸກຢ່າງ. ໂດຍສະເພາະກະຢາກຈະເນັ້ນຊິມອາຫານໄທຈາກຮ້ານເຊເວັ່ນອີເລເວັ່ນ ແມ່ນໆ ເພາະວ່າເຮົາຢາກຮູ້ລົດຊາດຈາກອາຫານໄທແທ້ໆ ວ່າມັນເປັນແບບໃດທຸກຄົນ. ຄືນີ້ເລີຍ ເຮົາມາຊິມແລ້ວຮູ້ສຶກວ່າມັນເປັນຫຍັງທີ່ວ່າໃກ້ຄຽງກັບສິ່ງທີ່ວ່າເຮົາເຄີຍຄົວມາ. ແມ່ນ ລົດຊາດບໍ່ໃກ້ ຖືວ່າລົດຊາດນີ້ອັນໃກ້ຄຽງກັນນະທຸກຄົນ. ແມ່ນ ຄວາມໝາຍວ່າຄ້າຍໆແບບຄັນເຮົາມັກເຄັມກໍອາດສາມາດເຕີມນ້ຳປາຕື່ມ ແມ່ນ ເພາະລົດມັນຈັດຂຶ້ນບໍ່ ຊື່ໆນະທຸກຄົນ. ແມ່ນ ແຕ່ໂດຍລວມສາວໂຊວ່າຄືກັນເກືອບວ່າ 100% ນະທຸກຄົນ. ແມ່ນແລ້ວ ແຊບ ສຳລັບສາວໂຊຄື ແຊບຄືເກົ່າ. ລໍຖ້າຕິດຕາມ ແມ່ນ ທຸກຄົນວ່າເຮົາຈະພາທຸກຄົນໄປແຊບຢູ່ໃສ ແລ້ວກະໄປຄົວອາຫານຫຍັງ ທຳເມນູອະໄລຕໍ່ໄປນະ ກັບຊ່ອງຂອງສາວໂຊ ໂຊແຊບນົວຄົວໄທລາວທຸກຄົນ ນະ. ຫວັງວ່າຍັງຈື່ນະທຸກຄົນ. ຈື່ ບໍ່ຕ້ອງຈຳ ບໍ່ຕ້ອງຈຳ ເອີ ບໍ່ຕ້ອງຈຳ ຈຳກັນໄວ້ນະທຸກຄົນ ກັບພວກເຮົາສອງຄົນ ກັບການທຳອາຫານໄທ ກັບຄວາມຊື່ນຊອບສ່ວນຕົວຂອງອາຫານໄທນັ້ນເອງທຸກຄົນ. ແມ່ນ ຂອບຄຸນຫຼາຍໆ ເຈີກັນຄລິບຕໍ່ໄປເດີທຸກຄົນ.